ກາບສະບາຍດີ ສະບາຍດີຍາມເຊົ້າໆ ພໍ່ແມ່ພີ່ນ້ອງ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຳມຳອີກແລ້ວ. ຕອນນີ້ກໍຢູ່ທີ່ເຕົາຖ່ານຄືເກົ່າ. ສະບາຍດີສາວນ້ອຍ. ຕື່ນແຕ່ເຊົ້າແທ້. ຊິແລ້ວແລ້ວເດ້ ຂວດໄປຂວດມາ. ໄດ້ຈັກສອບແລ້ວ? 10 ສອບແນ່ 10 ປາຍສອບບໍລີ. ພໍ່ເຖົ້າຄູນເພິ່ນໄປໃສແຕ່ເຊົ້າ? ໄປເອົາຂີ້ເລື່ອຍຢູ່. ໂອ້ ຢູ່ໃກ້ໆ. ລົມເດ້ມື້ນີ້ ສາວນ້ອຍເອີຍ ລົມເນາະ. ປັ້ນເຂົ້າເຊົ້າກັບຫຍັງ? ຍັງທັນໄດ້ກິນ. ເຮີ້ຍ ເບິ່ງ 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 ວ່າແຕ່ໄກ່ ຫູ ນີ້ງາມນະເບິ່ງ ເບິ່ງດູຫັ້ນ ຕູບເພິ່ນກະອຸ່ນ ອຸ່ນຍ້ອນແດ່ນີ້. ຕູບພໍໄດ້ນອນ ໄມ້ສັງໄພ ເອົາລວດມັດ ໄມ້ແນບເອົາ. ໂອ້ ແມ່ເຖົ້າເອີຍ ທັງແມ່ເຖົ້າ. ສະບາຍດີແມ່ເຖົ້າ. ຫຍ້ຳຫຍັງຫັ້ນນະ? ຫຍ້ຳໝາກກະທັນ. ໝາກກະທັນ. ບໍ່ໄດ້ອອກໄປດິນໃໝ່ບໍ່ມື້ນີ້? ບໍ່ໄດ້ອອກເນາະມື້ນີ້ເນາະ. ຟືນໄຟຍັງລຽບຮ້ອຍແລ້ວໝົດ. ອໍ ໄດ້ຂຶ້ນເຮືອນແລ້ວ. ແນ່ໆ ຊິໄດ້ຢູ່ເຮືອນໃໝ່ ພໍດີທັນຍາມໜາວພໍດີ ພໍໄດ້ອຸ່ນ. ໄດ້ຈັກໂຫຼດແລ້ວຟືນເຈົ້ານະ? ສອງໂຫຼດ. ພໍ່ເຖົ້າຕັດໃຫ້ບໍ່ ຫຼື ອໍ ບໍ່ຫຼອດຕັດໃຫ້. ໂດຍ ປັ້ນເຂົ້າເຊົ້າກັບຫຍັງແມ່ເຖົ້າ? ຍັງທັນໄດ້ປັ້ນ. ຍັງທັນໄດ້ປັ້ນ. ໜຶ້ງເຂົ້າບໍ່? ໜຶ້ງເຂົ້າ. ໂອ້ ໄດ້ຂຽດບໍ່ຫັ້ນນະ? ໄດ້ຂຽດນ້ອຍ. ເປັນອັນບໍ່ຫຼອດ ຂາຍເຮີ້ຍ ໄດ້ຄືນນີ້ນະ. ໂອ້ ສະບາຍດີນ້ອງຕຸ້ຍ. ແມ່ໄດ້ຂຽດນ້ອຍນີ້ໄປປັກເບັດນ້ອງຕຸນ. ເຫັນບໍ່ ພໍ່ເຖົ້າຄູນລາວໄດ້ເບັດນະ ໄດ້ປານະ. ຕຸນກຳລັງໜຶ້ງເຂົ້າບໍ່ນ້ອງຕຸນ? ໃສ່ເຂົ້າຄືຍັງບໍ່ທັນເສີບ ເສີບເຂົ້ານຳແມ່ນ້ອງຕຸນ. ໂອ້ ຂຽດ ຂຽດ ຂຽດອັນນັ້ນເນາະແມ່ເຖົ້າເນາະ ຂຽດນ້ອຍ. 10 ພັນບໍ່ຊ່ຳນີ້? ແກງກິນ ອ່ອມກິນ ອ່ອມໃສ່ຜັກຊີ ຜັກຊີກໍ ມະເຂືອ ມະແຂ້ງ ຢູ່ແຕ່ພຸ້ນກໍຕາຍ ໄມ່ໄດ້ຜັກຊີ. ອໍ ສີໜ້າຕາຕຸນກໍດີຂຶ້ນແລ້ວເດ້ ຊິໄດ້ຂຶ້ນເຮືອນໃໝ່ລະ ຊິໄດ້ຢູ່ເຮືອນໃໝ່ ບໍ່ໜາວແລ້ວບັດນີ້. ດີໃຈນຳແມ່ເຖົ້າເອີຍ. ໂດຍ ໄປລະ. ໂອ້ຍ ຂອບໃຈເພິ່ນນະ ຜູ້ໃຫຍ່ໃຈດີ ໃຫ້ເພິ່ນຢູ່ດີມີແຮງ ເນາະ. ຂອບໃຈ. ກິນນີ້ກໍບໍ່ໄດ້ກິນ ບໍ່ໄດ້ກິນໄຂ່ໜ່ວຍໜຶ່ງ ໄຂ່ໜ່ວຍດຽວ ກິນໄຂ່ໜ່ວຍໜຶ່ງ ນອນ ນອນ. ອໍ ແມ່ນ ໃນໝາກຫຸ່ງມາໃສແມ່ເຖົ້າ? ໂອ້ຍ ໃນໝາກຫຸ່ງເຂົາເອົາມາເຮີແຕ່ເຮີ. ອໍ ໂອ້ນ ເສົາແອນນາ ໄປຫວ່ານກໍບໍ່ໄດ້ຫວ່ານດອກ. ອໍ ແຕ່ປີໃໝ່ເພິ່ນວ່າ ແມ່ເຖົ້າຄິດວ່າວັນເສົາ. ແມ່ເຖົ້າວ່າວັນເສົາ. ໂດຍ ສະບາຍດີສາວແອນນາ. ວັນອາທິດມື້ນີ້ ມື້ວານນີ້ວັນເສົາ ມື້ວານ. ໂດຍ ນີ້ ສາວນ້ອຍເພິ່ນກໍໄດ້ຕູບພໍດີອຸ່ນເນາະ ຕູບພໍດີຢູ່ໃກ້ກັນເປັນຄອບຄົວ ຜູ້ນັ້ນນີ້ຜູ້ນີ້ໄປ. ບອກສາວນ້ອຍຢູ່ວ່າຢ່າປະລູກທົ່ວທີບເດີ ຢ້ານໃດ໋. ຝາກນຳເພິ່ນໄປໃສກະ ຍັງທັນໄດ້ຫ້ອງ ໄດ້ພື້ນສອງໂລດ. ອໍ ພຸ້ນນະ ແອວເຮືອນແອວຊານພຸ້ນນະ. ຍັງຊິ ໄດ້ເຮືອນແລ້ວຊານກະ ຕາມປະເພນີກະສອງສາມມື້ພຸ້ນແຫຼະ ຂຶ້ນເຮືອນຂຶ້ນຊານ. ຕ້ອງໄດ້ຢູ່ເຮືອນຢູ່ຊານຈັກສອງສາມມື້. ສອງສາມມື້ພຸ້ນແຫຼະ. ແມ່ນ ຈຶ່ງໄດ້ອອກມາເຮັດວຽກ. ຈຶ່ງໄດ້ອອກໄປເຮັດວຽກ ມາເຮັດຊານ. ແມ່ນ ຄືເກົ່າລະ. ໂດຍ ຕອນສວຍກໍໄດ້ກິນນີ້ ແກງເອົາ ໝົກເອົາກໍແຊບ ແມ່ເຖົ້າ ໝົກໃສ່ໃບຕອງ ໃສ່ເຂົ້າເບືອ ໝົກຂຽດຍາມນີ້ແຊບເດ້. ຫວ່ານນີ້ຂຶ້ນຫວ່ານຊິໄດ້ຫຼາຍແລ້ວ ມັນມາຈ້າງ ໄດ້ຈ້າງມີເງິນຫວ່ານ. ອັນນີ້ປາຄໍ່ມັກເດ້ພໍ່ເຖົ້າ ແມ່ເຖົ້າ ເກາະໃສ່ເບັດນະ. ແມ່ນ. ພໍ່ເຖົ້າຄູນແລ້ວກໍຍັງໄດ້ມື້ລະໂຕສອງໂຕ. ໄປແລ້ວ ເຮັດກໍໄດ້ລະ ສິດເອົາ ມັນຂຶ້ນຢູ່. ແຕ່ຄູນມັນໄປຫາການເຮັດການ. ນັ້ນແຫຼະ ລາວໄປຫາການມາໃສ່ເບັດ ເຮົາເອົາໝາກເບັດໃຫ້ 10 ອັນ ລາວກໍເຮັດມີເຊືອກມີຫຍັງຄັກແນ່ ລາວກໍໂຍນລົງ ບໍ່ຢາກໄປນັ່ງຕາມແຄມໜອງນະ. ໄປແລ້ວກໍໄປຢາມເອົາກໍໄດ້. ພຸ້ນພໍ່ເຖົ້າ ພໍ່ເຖົ້າເພິ່ນມາແລ້ວ ຄົນຂີ້ເລື່ອຍ. ໂດຍ ໂດຍ. ບໍ່ຫາຟືນໃສ່ອີກແມ່ເຖົ້າ ນີ້ຟືນໃນກ້ອງບັນໄດ ຟືນນ້ອຍໃສ່ອີກບໍ່? ມັນໜາວແດ່ ຂາຍເຄື່ອງບໍ່ໝົດ ເຫຼືອແຕ່ໝາກກະທັນ ໝາກບົວກະຍັງ ມັນໜາວ ຄົນບອກ ມື້ນີ້ແຫຼະລົມ. ໂອ້ ຕອນນີ້ນ້ອງຕຸນກໍເປັນຕາກ້ອງໃຫ້ ວ່າຈະມາໄປຊ່ອຍພໍ່ເຖົ້າຄູນເອົານີ້ລົງ. ໂອ້ ຈົນຖູພໍ່ເຖົ້າເອີຍ ຈະໃສ່ຫຼາຍ ຖູບໍ່ ມັນໜັກໂພດເນາະ. ໂອ້ ຖູບໍ່ ຖູແຫຼະ ບໍ່ໃສ່ຫຼາຍບັດນະ ມັນຖູ ຢ້ານອັນນັ້ນ ຖູເດ້ຄັບພໍ່ເຖົ້າ ເຫັນບໍ່? ໂອ້ ເຊົ້າໆນີ້ລົມຂະໜາດມື້ນີ້ເນາະ. ໄດ້ປັກເບັດຢູ່ບໍ່ມື້ວານນີ້? ບໍ່ ໃສ່ສອງດາງນີ້. ສະບາຍດີພໍ່ເຖົ້າ ສະບາຍດີກ້ອງ. ໃສ່ສອງດາງບໍ່? ຄືບໍ່ໃສ່ເອົາສາມສີ່? ມັນບໍ່ມີເຫຍື່ອມັນ. ເອົາ ເຫັນອັນ ອອກກ່ອນກໍໄດ້ພໍ່ເຖົ້າເຈົ້ານະ ມັນລົມແດ່. ມັນເປັນຂີ້ດິນເລີຍເນາະພໍ່ເຖົ້າເນາະ. ຂີ້ດິນທົ່ງຫຼາຍນະ ຂີ້ຝຸ່ນ. ຄັນຢູ່ບ້ານເຈົ້າຄືແມ່ເຖົ້າເວົ້ານະ ແກ່ໃສ່ກະສອບກະສອບມາ ເຫັນຮາວມັນຂຶ້ນພໍ່ເຖົ້າເອີຍ ຄັນເຈົ້າເມືອບ້ານນະ. ເບິ່ງແດ່ຫັ້ນ ນະ. ນ້ອງຕຸນມັນຈັບກ້ອງໃຫ້ ມາຊ່ອຍພໍ່ເຖົ້າຄູນ ນີ້ ຈັບກ້ອງໃຫ້ເລີຍເດ້. ກັບຝຸ່ນແລ້ວນະ ມັນຊິເລີຍເກັບຝຸ່ນແລ້ວ. ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີ. ນ້ອງຕຸນເພິ່ນເປັນຕາກ້ອງໃຫ້. ນ້ອງຕຸນເນາະ ຖ່າຍເນາະ. ນ້ອງຕຸນຖ່າຍຮູບ ລູກຕຸນຖ່າຍຮູບ. ເອົາ ໃຜໄປກ້ານຂຽດນະ? ຂຽດເຈົ້າໄປກ້ານຢູ່ບໍ່ມື້ຄືນນີ້? ບໍ່ ບໍ່ໄດ້ໄປ ບໍ່ມີໃຜ. ບໍ່ ໃຜກໍທົ່ງເພິ່ນເອົາເມືອ. ແມ່ເຖົ້າໄດ້ຢູ່ເດ້ຫາ ບໍ່ເອົາຂອງລາວໜ້ອຍໜຶ່ງ ສອງສາມໂຕ. ຄືນວານນີ້ ລາວຊື້ນຳໄມ້ຫຼອດ. ຂ້ອຍມີເງິນ ຂ້ອຍວ່ານີ້ຊິ 20 ພັນໄດ້ ໄດ້. ອັນນີ້ລະຂ້ອຍວ່າ ວ່າຄັນໄດ້ເອົາມາໃຫ້ຂ້ອຍເດີ. ຂ້ອຍເອົາ ແລ້ວຄືນ ໄມ້ອັນ ໄປກາງເຂດບໍ່ ຈັກຄົນບໍ່. ບໍ່ມີໃຜເດ້ ບ່າວທົ່ງເພິ່ນເອົາເມືອເດ້ ໃຜຄືນເອົາເມືອ. ອ້າວ ອ້າວ ຊາບໃຫ້ ລົງເອົາມືແລ້ວກະໄມ່ໄຜ່ເດ້. ໂຄມເຈົ້າມີອັນດຽວບໍ່? ສອງ ຕົວໜຶ່ງຍັງຢູ່ຫັ້ນ ນາງຫັ້ນ. ໂອ້ ລົມຄັກມື້ນີ້. ໂອ້ ລົມພັດ ລົມ ບັນຍາກາດດີ. ໃຊ່ແລ້ວ ລົມພັດ. ຍົກຂຶ້ນໄດ້ບໍ່ຂາ? ໄດ້ ເຮົາກໍຄ່ອຍແກ່ລົງນີ້ແຫຼະ. ເຈົ້າຄ່ອຍແກ່ລົງບໍ່? ຄ່ອຍແກ່ລົງແລ້ວ. ມັນໂດກເນາະພໍ່ເຖົ້າເນາະ. ມັນແລ້ວ ຮອດແລ້ວ. ມາຫັ້ນ ໄປ ໄປ ຍັງຊິເອົາອີກບໍ່? ແກ່ເນາະ ພໍຢູ່ບໍ່ເຖົ້າ? ແມ່ນແລ້ວບໍ່ເຮົາໄປ ປ່ອຍເອງເນາະ. ຂາດເນື້ອໜ້າ ໂອ້ຍ ມຶງນະສິ ນັ້ນ ໂດຍ ມັນໜັກຂ້າງດຽວເນາະ ເຖົ້າເນາະ. ຂ້າງ ນ້ອງຕຸນເພິ່ນ ໂອເຄເນາະ ນ້ອງຕຸນເພິ່ນກໍເປັນຕາກ້ອງໃຫ້. ບໍ່ໃສ່ເສື້ອແຂນຍາວແດ່ນ້ອງຕຸນ ຍັງບໍ່ທັນໜາວປານໃດ. ເຮັດໂຕຫຼໍ່ໆແລ້ວ ຊິໄດ້ຂຶ້ນເຮືອນແຫຼະ. ໂອ້ ສາວນ້ອຍເພິ່ນກໍຊິແລ້ວແລ້ວ ຊອຍພໍ່ເຖົ້າເພິ່ນນັ້ນ ເອົາຂີ້ເລື່ອຍລົງ. ຈັບມັນຜ່ອຍແຫຼະ ຈັບແຮງຢ້ານມັນຂາດພໍ່ເຖົ້າ. ໂອ້ ຄັນຫາແນວຂັງນີ້ພໍດີເດ້ພໍ່ເຖົ້າເອີຍ. ຍັງຫາໄມ້ແປ້ງຂັງ ຫາໄມ້ຂັງ. ຂອບໃຈຊ່ອຍແຮງພໍ່ເຖົ້າແຫຼະ. ໂດຍ ແມ່ເຖົ້າ ກະເບົາເຕີບເດ້ ກໍນັ້ນເດ້ ຊ່ອຍແຮງພໍ່ເຖົ້າ ຂອບໃຈ ຂອບໃຈ. ແມ່ ພໍດີເນາະ. ເອົາອັນສັງກະສີມາຫ້ຳໃສ່ກ່ອນ. ພໍດີ ໃສ່ສັງກະສີ ເຮັດທໍ່ມັນ. ໂດຍ ມັນລົມເຂົ້າເດ້ ໄມ້ດີ ໄມ້ສະບາຍ. ຂວດໄປຂວດມາກະ 10 ປາຍສອບ. ມີຄົນເອົາເບິດແລ້ວບໍ່ສາວນ້ອຍ? ຍັງ ຍັງບໍ່? ຍັງ. ດຽວຊິຖາມເຂົາໃຫ້ວ່າມີໃຜຢາກໄດ້ບໍ່? ກໍເຂົາກໍມາເອົາ ມັນຈະຈັ່ງວ່າຄຳມັນໃໝ່ເບິດ. ຫັ້ນເດ້ ງາມຢູ່ ເປັນແທ່ງ ເປັນແທ່ງ. ມັນໄມ້ກະມັນຍັງຫຼາຍບໍ່ເດີ ທັງແຄມທັງຫຍັງ ໄມ້ໃຫຍ່ມັນໃນນີ້ກະດີ. ນີ້ແຫຼະເຂົາວ່ານ້ຳໃຈ ຢູ່ໃກ້ກັນເຂົາກໍຊ່ອຍຂວດຊ່ອຍກອງ ຍາກລູກນ້ອຍເດ້ແມ່ນບໍ່? ເພິ່ນໃຫ້ເອົາມາຂີ່ລົດ ແນ່ ຊິໄມ້ໃຫຍ່ກໍຊິມາຊ່ອຍຢູ່ ຊ່ອຍຍົກຂຶ້ນໃຫ້ຢູ່. ເທິງພໍ່ເຖົ້າ ເທິງແມ່ເຖົ້າ ເທິງເຈົ້າ ແລະ ສາວນ້ອຍ ໄມ້ໃຫຍ່ໄມ້ຫຍັງກໍຊິມາຂົນຟືນຊ່ອຍ ເພາະວ່າໄດ້ແບ່ງເບົາ. ນັ້ນແຫຼະ 10 ເຕົາກໍ ມື້ວານນີ້ກໍບ່າວພາມີມາແຈ້ງຂ່າວດີເນາະ ດີໃຈນຳແມ່ບຸນທະວີເພິ່ນຊ່ອຍຊື້ ແມ່ເພິ່ນໃຈດີຢູ່ແລ້ວ ແມ່ບຸນທະວີເພິ່ນຊື້ຖ່ານໃຫ້ສາວນ້ອຍ. ໂອ້ຍ ຂອບໃຈແມ່ບຸນທະວີທີ່ມີນ້ຳໃຈຊ່ອຍເຫຼືອໝູ່ບ້ານເຕົາຖ່ານ ຊ່ອຍເຫຼືອຄົນລາວທຸກຄົນ. ເພິ່ນມີມິດໃຈເມດຕາ ໃຫ້ເພິ່ນຢູ່ດີມີແຮງເດີແມ່ເດີ. ມີແຕ່ຄຳອວຍໄຊໃຫ້ພອນເນາະ ເພາະວ່າໃກ້ຊິຮອດວັນຄຣິສມາດແລ້ວ ໃຫ້ພໍ່ໆແມ່ໆ FC ທຸກທ່ານນັ້ນແຫຼະ ມີສຸຂະພາບຮ່າງກາຍແຂງແຮງ ໄປໃສຕະຫຼອດປອດໄພ ໝັ້ນຍືນ ໝັ້ນຍືນທຸກຄົນ. ໂພດ ແມ່ເຖົ້າເພິ່ນກະເອົາຫຼານ. ຮອດໄປ ຕອນນີ້ໃຫ້ນ້ອງຕຸນເພິ່ນມືກ້ອງອີກ ສາວນ້ອຍເພິ່ນເອົາລູກ ລູກເພິ່ນໄຫ້ແລ້ວ. ປາ ຖ່ານສາວນ້ອຍງາມເດີ ໂອ້ ຄະໂລຄະເລເນາະແມ່ເຖົ້າ. ໂອ້ຍ ທາງວິດີໂອກະຍັງຢູ່ເລີຍ ຖາມເຂົາເບິ່ງ ໄປຢູ່ ເສຍໂລດ ກໍຕ້ອງຢ້ານມັນເຈັບກັນນະ. ອັນນີ້ ໂອ້ຍ ເສຍດາຍແຕ່ບໍ່ມີຕູ້ຈອດ ຄັນມີເລິກໆນີ້ຊິຈອດໃຫ້ເພິ່ນແມ່ເຖົ້າ ຈອດໃຫ້ໝົດທຸກຄົນນະ ເວລາເຮົາເຂ່ຍມັນສະບາຍເນາະແມ່ເຖົ້າເນາະ. ສະບາຍນະ ໃຫ້ມັນເລິກໆແດ່. ວ່າ ອ້າຍມາຕັດຜົມກະ ໂອ້ ບໍ່ມີແລ້ວ ມີອັນຕັດແລ້ວບາດ ນີ້ ບໍ່ມີອັນຕັດແລ້ວແມ່ເຖົ້າເອີຍ. ໄປຕັດທີ່ເດີເດີ ເອົາເທີຕັດຜົມເລີຍເດີ ຕັດຜົມເທີດຸນເນາະ. ນີ້ເຫັນບໍ່ ອັນນີ້ກໍເລິກຢູ່ນີ້ ເຂ່ຍໄດ້ໄວ. ນີ້ຜູ້ພາໄປບ້ານທາດກໍດີ ຢາກຈະຕັດຜົມບໍ່? ຈະເຮັດບໍ່ ເພິ່ນໄປຕັດຜົມມື້ນີ້. ເຂ່ຍມ່ວນຢູ່ດອກ ຖ່ານເຈົ້າແບບນີ້. ເອົາທາງຂ້າງມັນນີ້ດັກໂລດ ສາວນ້ອຍເດີ ນີ້ດັກນີ້ ເຂ່ຍມາ ເອົາກົ້ນເຕົາມັນມີແຕ່ໄມ້ໃຫຍ່ ເລີຍງາມ. ຕົວນີ້ຄືຊິບ່ອນມັນລຸເນາະ. ກາງເວັນນະປ່ອຍແຮງ ກາງຄືນນີ້ບໍ່ຕ້ອງປ່ອຍແຮງປານໃດ. ບໍ່ ສາວນ້ອຍ ເພາະວ່າເຮົາຈຶ່ງບໍ່ເມື່ອຍ ຄັນປ່ອຍແຮງແຫຼະ ເຮົາໄດ້ລຸກເດ້ຍາມກາງຄືນນະ. ໂອ້ ງາມອີ່ຫຼີ. ແປັບດຽວກໍແລ້ວແຫຼະ. ເອົາ ເຂ່ຍມ່ວນແມ່ເຖົ້າເອີຍ. ໂອ້ ແດ ມ້ໝົດບາດນີ້ ໂອ້ ຄັກແລ້ວ. ໄໝ້ໝົດແລ້ວເນາະ ໄໝ້ເບິດ. ບ່ອນມັນຂາວໆນີ້ຄືບ່ອນມັນລຸ ນີ້ມັນໄໝ້ ໄໝ້ຕາມແຄມ ໄໝ້ ໄໝ້ຕາມແຄມ ມັນກາຍໄປຕາມເຄິ່ງເຮົາ ໄໝ້ເທົ່າໃດ ໄໝ້ຕາມເຄິ່ງ ປ່ອຍແລ້ວຕາມເຄິ່ງນັ້ນ ລຸ ຟ້າລຸເລີຍແຫຼະ. ດຽວແລ້ວເຈົ້າເອົານ້ຳຫົດເອົາເດີ. ແມ່ນ. ມັນເບິດແລ້ວ ເບິດແລ້ວ. ປາກມັນກໍພໍໄດ້ຢູ່ ໜ້າມັນ. ນີ້ ເບິດ. ນີ້ ອັນນີ້ໄມ້ເຈົ້າຫ້ອງບໍ່ຈັກນີ້ ມູນມັນນີ້. ເບິດ ມີແຕ່ເຈົ້າມາສີດນ້ຳໃສ່ເດີ ບ່ອນໃດໄຟເກີດ. ອ້າວ ມານີ້ ສະບາຍດີນ້ອງຕຸນ ຂອບໃຈຫຼາຍໆທີ່ເປັນຕາກ້ອງໃຫ້ບ່າວ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນ ໂດຍ ພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆ ອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ໂດຍຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ກໍຂໍຂອບບຸນຂອບຄຸນແມ່ເລືອງ ແມ່ລັດທີ່ຢູ່ຕ່າງປະເທດ ທີ່ໄດ້ຝາກເງິນມາຊ່ອຍບ່າວຈະໝ່ຳ ໂດຍ ຫຼືວ່າວັນຄ້າຍວັນຄຣິສມາດທີ່ວ່າເພິ່ນໃຫ້ບ່າວຈະໝ່ຳ 1,100,000 ກີບ ຜ່ານບ່າວພາມີເນາະ. ໂດຍກໍໃຫ້ແມ່ເພິ່ນທັງສອງຈົ່ງມີສຸຂະພາບຮ່າງກາຍແຂງແຮງເດີ ແມ່ເລືອງແມ່ລັດ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໝັ້ນຍືນ ໝັ້ນຍືນ. ໂດຍ ກໍຂອບໃຈອັນບ່າວພາມີນຳເນາະ ໃຫ້ເພິ່ນຢູ່ດີມີແຮງຄືກັນ ທີ່ວ່າເປັນສະພານບຸນໃຫ້ແມ່ເພິ່ນ ໂດຍ ທີ່ມາມອບເງິນໃຫ້ບ່າວຈະໝ່ຳມື້ວານນີ້. ບ່າວຈະໝ່ຳກະຈະເອົາທ້ອນໄວ້ເນາະ ຈະເອົາໄປຕໍ່ຍອດ ຊື້ອຸປະກອນສ້າງຄືເກົ່າ ພໍໄດ້ທຳມາຫາກິນຄືເກົ່າ ພໍ່ແມ່ພີ່ນ້ອງ. ໂດຍສິ່ງທີ່ສຳຄັນຄື ບ່າວຈະໝ່ຳລືມບໍ່ໄດ້ ຄືກໍຂອບບຸນຂອບຄຸນປ້າວັນ ທີ່ຊ່ອຍເຫຼືອຄອບຄົວບ່າວຈະໝ່ຳ ແລະ ແມ່ຕູ້ຄຳຕະຫຼອດມາ. ກໍຂໍໃຫ້ປ້າເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານເດີ. ໂດຍ ມາຮອດນີ້ຝາກພໍ່ໆແມ່ໆ FC ທຸກທ່ານ ເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊແດ່ເດີ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີເດີສາວນ້ອຍ. ສະບາຍດີແມ່ເຖົ້າ. ໂດຍ ເຂົ້າເພິ່ນ ແມ່ເຖົ້າເພິ່ນກໍຊ່ວຍເຂົ້າລະ. ຊິໄດ້ເຮັດກິນໄວ້ບໍ່ແມ່ເຖົ້າ? ມື້ນີ້ກະບ່າວຈະໝ່ຳກະມາຊ່ອຍພໍ່ເຖົ້າຕັກຂີ້ເລື່ອຍ ຊ່ອຍອັນສາວນ້ອຍໂຄ ວັດຖ່ານເນາະ ມີຫຍັງກໍຊ່ອຍເຫຼືອກັນ. ແມ່ເຖົ້າເພິ່ນຍັງບໍ່ທັນໄດ້ກອງ ຖ້າໄມ້ໃຫຍ່ກໍຊິມາກອງຊ່ອຍແມ່ເຖົ້າຄືເກົ່າ. ແລ້ວວຽກແລ້ວງານແມ່ເຖົ້າພຸ້ນແຫຼະເນາະ ຈຶ່ງໄດ້ມາເຮັດເນາະແມ່ເຖົ້າ. ໂອ້ຍ ເອົາ ສະບາຍດີເດີແມ່ເຖົ້າເດີ ຢູ່ດີມີແຮງ ມາຍາມເຊົ້າໆ. ຫຼາຍຄົນ FC ເພິ່ນກໍຖາມວ່າເຮືອນບ່າວຈະໝ່ຳຫາກະຕ໊ອບແມ່ເຖົ້າໃກ້ບໍ່ ກໍບໍ່ໄກ ແນມເຫັນກັນເນາະ. ອີແຈ ຖ້າເບິ່ງບັດເພິ່ນລົງ ຂ້ອຍ